ແມງມ້າມັນຈັບກິນຕັກກະແຕນ. ໂອ້ ແຊບບໍ່? ແຊບນະ. ກາບສະບາຍດີເບິດສູ່ຄູ່ສູ່ຄົນ ທຸກໃຈທຸກມຸມທີ່ໜ້າຮັກທຸກທ່ານ. ສຳລັບວັນນີ້ຂ້ອຍກໍຂຶ້ນມາຢູ່ເທິງໄຮ່ຂອງແມ່ ເພາະວ່າປີນີ້ນີ້ພວກເຮົາຈະບໍ່ໄດ້ເຮັດວຽກຢູ່ນີ້ເນາະ. ອັນນີ້ແມ່ນໄຮ່ທີ່ແມ່ປູກເຂົ້າເນາະ ຫຼືວ່າເສຍຫຍ້າຈົນຮອດເບິດປີນີ້. ສ່ວນໄຮ່ຂອງເຮົານີ້ແມ່ນໄຮ່ບ່ອນໄກໆຫັ້ນ ໄຮ່ຢູ່ເທິງເນາະ. ເພາະວ່າແມ່ກໍໄປບໍ່ໄດ້ ບ່ອນມັນໄກ ກໍເລີຍແມ່ອາສາເຮັດຢູ່ນີ້ເນາະ ເຮັດປອກໆປອກແປກໃກ້ໆບ້ານນີ້ແຫຼະເນາະ. ເຮົາກໍຊິມາເຮັດວຽກຢູ່ເທິງໄຮ່ນີ້ແຫຼະ ເຮັດວຽກແບບວ່າປອກໆແປກໆ ມີຫຍັງທີ່ເຮົາເບິ່ງມັນຍັງຄ້າງຄາ ເຮົາກໍຊິເຮັດເນາະ. ແລະ ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ໃນໜຶ່ງວັນວັນນີ້. ທຸກຄົນເບິ່ງນີ້ ມົດມັນມາຈັບລະຫວ່າງຂໍ້ຕໍ່ປູນກັບເສົາຖຽງ. ງົງຄືກັນ ມັນມາຈັບຍ້ອນອີ່ຫຍັງ? ທຸກຄົນ ແມງມ້າມັນຈັບກິນຕັກກະແຕນ. ນີ້ ຂະໜາດວ່າຕັກກະແຕນນີ້ມັນໜີໄວ ແຕ່ວ່າແມງມ້າສາມາດຈັບກິນໄດ້. ຕົ້ນໝາກມ່ວງ ມັນຂຶ້ນມາຈັບຢູ່ນີ້. ວັນນີ້ຫຼານສາວກໍຂຶ້ນມາຢູ່ເທິງໄຮ່ນະ. ວັນນີ້ຂ້ອຍກໍມາເສຍຫຍ້າສວນມັນ. ອັນນີ້ກໍແມ່ນມັນໄທ ມັນໄທເຮົາຫຼົກບໍ່ເບິດເນາະ ເນື່ອງຈາກວ່າລາຄາມັນບໍ່ແພງ ປີນີ້ເຮົາກໍເລີຍປະໄວ້ ເຮົາຫຼົກເຄິ່ງແລ້ວ ແຕ່ວ່າມັນຮົກຫຼາຍ ເຮົາກໍຕ້ອງມາເສຍເນາະ. ເຮົາເສຍກະງ່າຍຢູ່ ເພາະວ່າຝົນຕົກແລ້ວເນາະ ມື້ວານນີ້ກໍຝົນຕົກ ດິນມັນອ່ອນເນາະ ເຮົາເສຍງ່າຍເນາະ. ຖ້າວ່າຝົນຍັງບໍ່ທັນຕົກນີ້ ເຮົາເສຍອາດຈະຍາກແດ່ ເພາະວ່າດິນມັນແຫ້ງແລ້ງເນາະ ມັນມີຝຸ່ນ ມັນໄງຫັ້ນແຫຼະເນາະ. ຕອນນີ້ນີ້ເສຍງ່າຍຂຶ້ນ. ມີແຕ່ຫຍ້າທີ່ເຮົາເສຍຍາກທັງນັ້ນເລີຍເນາະ. ແຕ່ວ່າຊ່ວງລະດູຝົນນີ້ຍາກແຫຼະ ມັນຊິຕາຍຫຍ້າຊະນິດນີ້. ຄິດວ່າຊິບໍ່ເຮັດແລ້ວເນາະ ເລື່ອງມັນຕົ້ນ ມັນໄທ ແຕ່ວ່າກະຫຼີກລ່ຽງບໍ່ໄດ້ເນາະ ເພາະວ່າອາຊີບເຮົາຢູ່ຊົນນະບົດນີ້ ຖ້າວ່າເຮົາບໍ່ເຮັດອັນນີ້ກໍມັນບໍ່ມີວຽກເຮັດເນາະ ບໍ່ມີວຽກເຮັດແນວອື່ນ ແບບວ່າເຮົາຊິຢູ່ຊື່ໆຢູ່ບ້ານນີ້ບໍ່ເຄີຍເນາະ. ເຖິງວ່າມັນຈະ ບໍ່ໄດ້ຮັບຜົນກໍຕາມ ເຮົາກໍຕ້ອງເຮັດຢູ່ດີ. ເວົ້າລວມແລ້ວນີ້ ທົ່ວໝູ່ບ້ານນີ້ ເຖິງວ່າເຂົາບໍ່ໄດ້ກິນບໍ່ໄດ້ໃຊ້ ແບບວ່າລ່ຳລວຍກໍຕາມ ແຕ່ວ່າເຂົາກໍບໍ່ໄດ້ຢູ່ລ້າໆເນາະ. ແຕ່ລະມື້ແຕ່ລະວັນກໍໄປເຮັດວຽກຫັ້ນແຫຼະເນາະ ແຕ່ວ່າກໍກິນບໍ່ກຸ້ມເນາະ ໃຊ້ໃນຄອບຄົວກໍຂາດເຂີນຫຼາຍຢ່າງເນາະ ຍອມຄືກັນ. ຍ້ອນວ່າເຮົາເຮັດວຽກແບບວ່າມັນບໍ່ຖືກອັນນັ້ນ ວິທີ ແບບວ່າເຮົາຊິໄດ້ກິນໃຫ້ກຸ້ມໃນຄອບໃນຄົວ ເຮັດວຽກແບບວ່າຕາມເປັນຕາມເກີດ ຕາມສະໄໝກ່ອນເພິ່ນເຄີຍເຮັດເນາະ. ບໍ່ມີແບບວ່າສິ່ງທີ່ເຮົາຈະພັດທະນາ ແບບວ່າເຮົາຮູ້ຈັກການດຳເນີນຊີວິດໃນຄອບຄົວໃຫ້ມັນດີທີ່ສຸດ. ຄວາມຈິງຖ້າວ່າຢູ່ບ້ານເຮົາມີອັນຖານະ ແບບວ່າເສັ້ນທາງການໄປມາກໍສະບາຍ ໄຟຟ້າກໍມີ ກໍບາງຄົນກໍໜ້າຈະພັດທະນາໄດ້ຢູ່ ແຕ່ວ່າຕອນນີ້ມັນຍັງຂາດເຂີນແດ່. ເຖິງວ່າເຮົາຊິຄິດຢາກພັດທະນາແນວໃດແນວໜຶ່ງກໍຕາມ ແຕ່ວ່າບໍ່ມີຜູ້ອັນຮັບຊື້ຈາກເຮົາ ກໍເຮັດຫຍັງບໍ່ໄດ້ຄືກັນ. ຄືເວົ້າຫັ້ນແຫຼະ ຢູ່ບ້ານເຮົານີ້ເຮັດຫຍັງຫຼາຍກໍຕາມ ເຮົາກໍມີແຕ່ກິນແບ່ງຍາດຕິພີ່ນ້ອງເທົ່ານັ້ນເນາະ ບໍ່ແມ່ນເຮົາຊິໄດ້ຂາຍ.ຫຼານສາວນີ້ເກັບເຫັດອີກ ນີ້ບໍ່ຮູ້ວ່າເຂົາກິນໄດ້ຫຼືບໍ່ ເຫັດຊະນິດນີ້. ຖ້າວ່າໃຜເຄີຍກິນກໍສາມາດຄອມເມັນບອກໄດ້ເນາະ ໃນໃຕ້ຄລິບ. ແຕ່ເຮົາບໍ່ເຄີຍກິນເນາະ ລຸ້ນພໍ່ລຸ້ນແມ່ກໍບໍ່ເຄີຍພາເຮົາກິນ. ບາງເຫັດກະມັນຈະມີອັນນັ້ນ ເປັນຢາຄືກັນເນາະ ດີຕໍ່ຮ່າງກາຍບາງຢ່າງບາງສ່ວນເນາະ ແຕ່ເຮົາກໍບໍ່ຮູ້ເອົາໄປນຳໃຊ້ເອົາໄປກິນເນາະ. ອດ 9 ໂມງ ແຕ່ວ່າແດດຍັງບໍ່ແຮງ ຍັງມີເມກໝອກປົກຄຸມ. ຕອນເຊົ້າວັນນີ້ນີ້ເຕັມເມກໝອກຕັ້ງແຕ່ເຊົ້າເລີຍ ຈົນຮອດ 9 ໂມງຍັງບໍ່ຫາຍ. ຕາເວັນກໍຂຶ້ນສູງແລ້ວ. ກັນໄວ້ບໍ່ໃຫ້ຝຸ່ນມັນໄຫຼເຂົ້າໄປໃນທໍ່. ຢູ່ນີ້ເຮົາກໍໃສ່ຕາໜ່າງຄືກັນເນາະ ຖົງຂະໜົມໃສ່ໄວ້ ເພາະວ່າຈາກນີ້ລົງໄປນີ້ແມ່ນເຮົາໃສ່ທໍ່. ຖ້າວ່າເຮົາບໍ່ໃສ່ທໍ່ ນ້ຳມັນຈະບົກລົງ ບົກລົງເລີຍຈົນຮອດໜອງ. ຖ້າວ່າຮອດເດືອນ 5 ໜ້າຈະບົກແນ່ນອນເນາະ. ປີກາຍກໍເດືອນ 5 ບົກ ມັນບົກແຕ່ຫ້ວຍພຸ້ນແຫຼະເນາະ ແຕ່ເຮົາເກັບ ບໍ່ແມ່ນມັນບົກຍ້ອນອັນນັ້ນດິນ ເພາະວ່າແຕ່ພຸ້ນຮອດພີ້ເຮົາກໍໃສ່ທໍ່ເນາະ ຮອດແຄມໄຮ່. ໂອ້ ເມກນີ້ຍັງບໍ່ເຊົາອີ່ຫຼີ ຕິດຄຸມຕະຫຼອດເລີຍເນາະ. ເປັນຫຍ້າທີ່ເຮົາເສຍນີ້ຍາກທີ່ສຸດເລີຍ ໜຽວ. ຖ້າວ່າເຫຼັກແຫວກບໍ່ເຂົ້ານີ້ຍາກແຫຼະ. ກະຈົກກໍມີຢູ່ ກະຈົກເຮົາຊື້ສາມດວງ ແຕ່ວ່າເຮົາເສຍນີ້ຄ່ອນຂ້າງຍາກເນາະ ເພາະວ່າກະຈົກຫັ້ນມັນຊື່ ມັນບໍ່ຄົດເນາະ ມັນບໍ່ຄົດຄືເຫຼັກແຫວກແບບນີ້ ມັນຊື່ ມັນຕັ້ງຊື່ແບບນີ້ເນາະ. ເຮົາເສຍນີ້ມັນບໍ່ຢາກເຂົ້າປານໃດ. ຖ້າວ່າກະຈົກທີ່ມັນອັນນັ້ນ ເງາະໜ້ອຍໜຶ່ງສ່ຳນີ້ ເສຍງ່າຍ ແຕ່ວ່າຂອງເຮົານີ້ມັນຊື່ແບບນີ້ ມັນຕັ້ງຊື່. ຖ້າວ່າເຮົາຊິໄປຕີກໍໄດ້ຢູ່ ແຕ່ວ່າເຮົາຢ້ານວ່າບ່ອນທີ່ເຂົາເຈົ້າຈອດຫັ້ນ ມັນຊິເປ່ເພອີກ ໃຊ້ບໍ່ໄດ້. ຖ້າວ່າມັນເງາະໜ້ອຍໜຶ່ງ ສະບາຍ ເຮົາເສຍຫຍ້າດ້ວຍກະຈົກ ແຕ່ວ່າກະຈົກຫັ້ນມັນຊື່ ມັນຕັ້ງຊື່. ສົງໄສຜູ້ຜະລິດອັນນີ້ກະ ສົງໄສຜູ້ຜະລິດກະເຂົາຜະລິດແບບວ່າຄົນທີ່ສົມປູນເທົ່ານັ້ນເນາະ ໃສ່ກະຈົກລຸ້ນນັ້ນ. ຖ້າວ່າເຮົາເສຍຫຍ້ານີ້ມັນຍາກເນາະ ບໍ່ຄືກະຈົກລຸ້ນໜຶ່ງເນາະ ກະຈົກທີ່ຢູ່ໃນບໍລິສັດຈີນ ບໍລິສັດຫວຽດ ທີ່ເຂົາເຈົ້າເສຍຫຍ້ານີ້ ມັນບໍ່ໄດ້ຕັ້ງຊື່ແບບນີ້ເນາະ. ດຽວນີ້ມັນເງາະໜ້ອຍໜຶ່ງເນາະ ເວລາເຮົາເສຍນີ້ກະງ່າຍ ແຕ່ໂຕຂອງເຮົາຊື້ແບບນີ້ເລີຍ ມັນຊື່ເນາະ ມັນຍາກເຮົາເສຍ. ນ້ອງແຍກດັງໄຟກໍຂຶ້ນແລ້ວ. ສ່ວນອາຫານຕອນທ່ຽງວັນນີ້ນີ້ແມ່ນອາຫານທີ່ພິເສດສຸດໆເນາະ ຊີ້ນສັດທີ່ເຮົາບໍ່ຄ່ອຍໄດ້ກິນປານໃດເນາະ ກໍຄືໂຕເມັ້ນເນາະ ເມັ້ນທີ່ມັນຖືກແຮ້ວ ທີ່ບ່າວຍູບກັບນ້ອງແຍກໄປຢາມມື້ວານນີ້. ແຕ່ວ່າມື້ວານນີ້ນີ້ເຂົາເຈົ້າເຮັດກິນອັນນັ້ນ ເຄື່ອງໃນ ຫຼືວ່າຕັບໄຕໄສ້ພຸງເນາະ. ຕອນທ່ຽງວັນນີ້ເຮົາເອົາມາເຮັດກິນຢູ່ນີ້ເນາະ ຢູ່ໃນຖຽງຂອງເຮົາເນາະ ກິນເຂົ້າທ່ຽງ. ສ່ວນພໍ່ກັບແມ່ກໍຍັງບໍ່ທັນເລີກຈາກເສຍຫຍ້າສວນມັນ. ຂ້ອຍກັບນ້ອງແຍກເລີກກ່ອນ ເພາະວ່າເຮົາຈະມາເຮັດອາຫານກິນເນາະ. ໂຕເມັ້ນກໍບໍ່ທັນໃຫຍ່ເນາະ ໂຕເມັ້ນໂຕນ້ອຍ. ໂຕເມັ້ນອັນນີ້ກໍມັນຢາກສ່ຳໂຕໂອ້ນເນາະ ມັນໃຫຍ່ ແຕ່ວ່າກໍໃຫຍ່ກວ່າໂອ້ນໜ້ອຍໜຶ່ງເນາະ. ໃຫ້ນ້ອງແຍກລ້າງຄືນ ເພາະວ່າມື້ວານນີ້ບ່າວຍູບກັບນ້ອງແຍກ ລ້າງແລ້ວ ແຕ່ວ່າເຮົາປະເບິດຄືນ ໜ້າຈະມີກິ່ນແບບວ່າບູດໆແດ່ ກໍເລີຍລ້າງໃໝ່ອີກ ກ່ອນທີ່ເຮົາຈະເອົາໄປຕົ້ມ. ໃຫ້ນ້ອງແຍກຕັດເປັນຕອນ ຄັນຊິຍັດເປັນໂຕມັນກະ ອັນນັ້ນ ມັນຈຸ່ມບໍ່ເບິດໃສ່ນ້ຳເນາະ ຕ້ອງໄດ້ຕັດເປັນຕອນ ຕັດເປັນຕອນໃຫຍ່ໆກໍໄດ້ ບໍ່ຕ້ອງຕັດນ້ອຍຫຼາຍ ຈັກໜ້ອຍເຮົາກະພັກຢູ່ດີ. ວັນນີ້ນີ້ເຮົາໄດ້ເອົາຄຽງມານຳເລີຍ ຄຽງຂອງເຮົາ ຄຽງເກົ່າ ເອົາມາໃສ່ຢູ່ໃນຖຽງນີ້ ປະຢູ່ໃນນີ້ເລີຍ ເພາະວ່າຢູ່ບ້ານກໍມີຄຽງໃຫຍ່ແລ້ວ ຄຽງທີ່ເຮົາເອົາມາຈາກເຮືອນແມ່ເຖົ້າ. ຫຼັງຈາກແມ່ເລີກຈາກເສຍສວນມັນ ແມ່ກະມາປູກອັນນັ້ນ ຖົ່ວດິນ. ດິນອ່ອນຢູ່ ເພາະວ່າວານນີ້ຝົນຕົກ. ແມ່ປູກນີ້ຖີ່ ບ່ອນໜຶ່ງນີ້ໃສ່ເມັດໜຶ່ງ ຫຼືວ່າສອງເມັດເທົ່ານັ້ນ. ດິນເບື້ອງນີ້ນີ້ສ່ວນຫຼາຍປົນຫີນ ຢ້ານວ່າມັນບໍ່ງາມ. ທຸກຄົນເບິ່ງນີ້ ຫຍ້າມັນເລີ່ມປົ່ງແລ້ວເດ້. ຄືພີ່ໆ FC ບາງຄົນຄອມເມັນມາວ່າ ພວກເຮົານີ້ບໍ່ໃຫ້ຈູດ ຫຍ້າທີ່ເຮົາເສຍ ເຮົາບໍ່ໃຫ້ຈູດຖິ້ມ. ຖ້າວ່າເຮົາບໍ່ຈູດນີ້ແຮ່ງຍາກ ເຮົາເສຍຫຍ້າເນາະ. ທຸກຄົນສັງເກດເບິ່ງ ນີ້ໆ ບ່ອນທີ່ມັນບໍ່ໄໝ້ເນາະ ຫຍ້ານີ້ມັນປົ່ງຂຶ້ນມາເຕັມແລ້ວ ອັນນີ້ນີ້. ບ່ອນທີ່ມັນໄໝ້ອັນນີ້ກໍໄຄແນ່ ນີ້ໆ ນີ້ ບ່ອນທີ່ມັນໄໝ້ ຖ້າວ່າເຮົາບໍ່ຈູດກໍເປັນຈັ່ງຊີ້ແຫຼະເນາະ. ຫຍ້າມັນປົ່ງຂຶ້ນມາເປັນຈັ່ງຊີ້ເລີຍ. ໂອ້ ໂຄດແຮງ. ຫອຍປົ່ງນີ້ເດີ. ຕັກອອກໃສ່ກະຊາມກ່ອນ ບໍ່ໃຫ້ມັນຮ້ອນເວລາພັກ. ອັນນີ້ເຮັດເປັນນ້ຳສົດ. ໂອ້ ມັນຄືກັນເດ້. ໜ້ານ້ຳນີ້ມີນ້ຳມັນມັນຕິດ. ໂອ້ ຫຼານສາວນີ້ນັ່ງເບິ່ງ ສົງໄສຢາກແຮງແຫຼະ. ຕ້ອງແຍກບິໃຫ້ຫຼານສາວກິນກ່ອນ. ສົງໄສຢາກແຮງແຫຼະ ມັນຍັງຮ້ອນເດ້. ເອົາ ກິນກ່ອນ ສົງໄສຢາກແຮງແຫຼະ. ເອົາຕໍ່ເດ້. ມັນຍັງຮ້ອນຢູ່. ປະໄວ້ຢູ່ຫັ້ນ ຈັກໜ້ອຍຈຶ່ງໃຫ້ກໍໄດ້. ຊອຍໆເລີຍ ນັ່ງຫັ້ນ ຈັກໜ້ອຍກໍໄດ້ກິນຢູ່ດອກ ອົດເອົາໄປກ່ອນ. ກິນ ກິນ. ໂອ້ ໃສ່ບາດດຽວເລີຍແຫຼະ ຫຼານສາວນີ້. ແຊບບໍ່? ແຊບເນາະ. ຖ້າກິນສີມືນ້ອງແຍກເຮັດໂລດແຫຼະ. ກ້ອຍເມັ້ນ. ສ່ວນຜັກຫອມນີ້ກະຢູ່ນີ້ຄົບເບິດເນາະ. ຜັກກັບກະແມ່ນຜັກກາດອັນນີ້ແຫຼະ. ຊິອອກໄປຫຼົກຈັກໜ້ອຍ ຜັກສົດໆ. ຜັກບົ່ວ ຫອມປ້ອມກໍມີຢູ່ນີ້ ຫອມເປກໍມີຢູ່ນີ້. ຕັດສ່ຳນັ້ນແຫຼະ ບໍ່ຕ້ອງພັກໝຸ່ນຫຼາຍ ເພາະວ່າອັນນັ້ນເນື້ອມັນອ່ອນ ເຮົາຕົ້ມດົນກໍຢ້ານມັນເປື່ອຍອີກ. ໄດ້ແລ້ວສ່ຳນັ້ນ. ຄຽງນີ້ທຸກຄົນອາດຈະເບິ່ງມັນດຳເນາະ ມັນລັກສະນະຄືເປື້ອນ ແຕ່ວ່າເຮົາກໍເອົາໄປລ້າງແລ້ວເນາະ ສີຂອງມັນແຫຼະເປັນຈັ່ງຊີ້ເນາະ. ເຮົາເບິ່ງຄືມັນເປື້ອນແຮງ ແຕ່ວ່າມັນກໍບໍ່ໄດ້ເປື້ອນດອກ. ສຳເລັດ ນ້ອງແຍກຊອຍເຄື່ອງປຸງ ຫຼືວ່າເຄື່ອງຫອມ ຫອມເປ ຫອມປ້ອມ ຫອມບົ່ວ ຫອມປົ່ນ ແລ້ວກະຂ່າ. ສ່ວນໝາກເຜັດກັບອັນນັ້ນ ເຂົ້າຂົ້ວນີ້ແມ່ນເຮົາໄດ້ເຮັດເອົາມາຈາກບ້ານແລ້ວ. ສ່ວນເກືອກັບແປ້ງນົວນີ້ແມ່ນຂ້ອຍໃສ່ໄວ້ລຽບຮ້ອຍ ໃຫ້ນ້ອງແຍກເອົາເຄື່ອງປຸງມາປຸງໃສ່ເລີຍ ໃສ່ພ້ອມກັນເລີຍ ແລ້ວຈຶ່ງຄົນ. ໝາກເຜັດດິບໃສ່ໄປເລີຍ. ປະລູກໂດດອີກ. ສ່ວນໃນກະປ໋ອງນີ້ແມ່ນໝາກເຜັດແຫ້ງທີ່ເຮົາຕຳໃສ່ເບິດ. ເອົ້າ ເຂົ້າຂົ້ວບໍ່? ໃສ່ເລີຍ ໃສ່ເລີຍ ໃສ່ເບິດເລີຍ ເຂົ້າຂົ້ວ. ອັນນີ້ໝາກເຜັດ ໃສ່ເບິດເລີຍ ມັນຈຶ່ງເຜັດຄັກ. ຫອມກຸຍເລີຍແຫຼະ ເມື່ອເຮົາໃສ່ເຂົ້າຂົ້ວ. ໂອ້ ໜ້າກິນແທ້ບາດນີ້. ເອົາ ລອງຊີມເບິ່ງ. ພໍດີບໍ່? ພໍດີ. ຮຽບຮ້ອຍ. จริงจ้า วันนี้เรา ແມ່ແບ່ງເອົາເມືອບ້ານເນາະ ເພາະວ່າຄົນຢູ່ບ້ານເຮົາກໍຕ້ອງໄດ້ແບ່ງໃຫ້ເຂົາເຈົ້າກິນເນາະ. ເຮົາມາເຮັດຢູ່ນີ້ກິນ ແຕ່ວ່າເຮົາກໍຕ້ອງໄດ້ເອົາເມືອໃຫ້ຕົນເຂົາ. ອາຫານມີໜ້ອຍກໍແບ່ງກັນກິນໜ້ອຍ. ຖືວ່າສຳເລັດຮຽບຮ້ອຍເນາະ ສຳລັບອາຫານຕອນທ່ຽງວັນນີ້. ນີ້ນ້ຳສົດ ກ້ອຍເນາະ ເຂົ້າໜຽວ ເຂົ້າໜຽວປົນມັນ ແລ້ວກະຜັກກັບ ມີຜັກກາດເນາະ ຜັກກາດສອງຕົ້ນ. ຕອນນີ້ພວກເຮົາກະຂຶ້ນມາຢູ່ເທິງຖຽງເບິດທຸກຄົນ. ເອົາ ມາ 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 ທຸກຄົນມາກິນເຂົ້າທ່ຽງນຳກັນ. ໂອ້ ເຂົ້າບໍ່ຢາກຮອດເບື້ອງນັ້ນອີກ. ອ້າວ ບໍ່ມີບ່ອນຈົກໄວ້ ເຂົ້າມັນໄກແດ່. ຫຼານສາວໄປຈ້ຳໃສ່ນ້ຳສົດ. ກິນຜັກສົດເລີຍ. ຜັກສະຫຼັດກໍເບິດແລ້ວ ແຕ່ວ່າຜັກສະຫຼັດເຮົາກັບໃສ່ກ້ອຍລາບຄັກ. ລູກອະດືດຈະນ້ອຍເຮົາລ້ຽງ. ຂອງຫຼານສາວ ພໍຕັກໃສ່ຖົງເກືອ ໂອ້ ມາຈ້ຳໃສ່ນ້ຳແກງ. ໂຕນັ້ນຫັ້ນບໍ່ເຜັດປານໃດ ໂຕພໍ່ປະໃນຖົງເກືອ. ໂຕຂອງເຮົາອັນນີ້ເຜັດເນາະ ຢ້ານວ່າຫຼານສາວກິນເຜັດບໍ່ໄດ້. ພຸ້ນ ນ້ອງແຍກພັນໃສ່. ນີ້ວ່າບອກນ້ຳພລິກ. ລູກໂດດເບິດໄວ. ພັນໃສ່ໃບຜັກກາດເລີຍແຫຼະ. ເອົາຊິຫຼາຍໆເນາະ. ລູກໂດດ ເອົາລູກໜຶ່ງຊະ. ກິນຫຼາຍບໍ່ໄດ້ເດ້ເຮົານະ. ນີ້ ພັນເຂົ້າໄປແບບນີ້. ສຽງດັງປຸກຢູ່ໃນ. ໝາກເຜັດ. ໝາກເຜັດນີ້ແມ່ໄປເກັບໃໝ່ອີກ ເມື່ອກີ້ເບິດ. ກິນປະເພດລາບປະເພດກ້ອຍນີ້ ກັບໝາກເຜັດມັນຈຶ່ງຄັກ. ກ້ອຍທີ່ເຮົາເອົາເມືອບ້ານ ໃສ່ລູກໂດດນຳ. ເມືອການຈະມີໃບ.